ຜັກຕຳນິນເນາະ ຫຼືວ່າບາງຄົນຈະເອີ້ນວ່າຜັກຕຳລິງເນາະ ຜັກຕຳລິງ ຫຼືວ່າເຄືອຕັບລິງ ຕັບລິງເນາະ ມັນແລ້ວແຕ່ບາງເຂດບາງທ້ອງຖິ່ນເນາະ ຢູ່ໃນຊື່ວິທະຍາສາດເຂົາເຈົ້າຈະເອີ້ນວ່າເຄືອຜັກຕຳນິນເນາະ. ເຄືອຜັກຕຳນິນນີ້ເປັນຢາຊະນິດໜຶ່ງເນາະ ທີ່ວ່າໃຊ້ໄດ້ໝົດ ທັງຮາກ ທັງຕົ້ນ ທັງໃບເນາະ ທັງຮາກ ທັງກ້ານ ທັງໃບເລີຍ. ໃບອ່ອນ ຍອດອ່ອນຈັ່ງຊີ້ນີ້ ເອົາໄປໜຶ້ງເຮັດຜັກຊຸບເນາະ ຊຸບຜັກບໍ ກິນໄດ້ໂຕນີ້ນະ ຫຼືວ່າເອົາໄປແກງເນາະ ແຕ່ວ່າຮາກມັນເອົາໄປຕົ້ມ ແລ້ວກະກ້ານມັນເນາະ ເຄືອມັນຫັ້ນນະ. ສ່ວນໃຊ້ຂອງມັນມີຄຸນປະໂຫຍດຂອງມັນໝົດຕົ້ນເລີຍເດີ ທັງເຄືອ ທັງກົກ ທັງຮາກ. ສຳລັບຄົນທີ່ວ່າຕາຂຶ້ນເຟື້ອເນາະ ຕາຂຶ້ນເຟື້ອ ຕາບໍ່ເຫັນແຈ້ງ ຫຼືວ່າມັນຂຶ້ນເຟື້ອນະ ມັນຕາບໍ່ເຫັນຮຸ່ງນະ ຕົ້ມກິນໂຕນີ້ນະດີທີ່ສຸດເດີ. ມັນເອົາໄປແກງກິນແຮ່ງຍິ່ງເປັນການດີເນາະ ມັນຈະໄລ່ສານພິດ ເພາະວ່າມັນປົວໄຂ້ເນາະ ແລ້ວກະມັນຈະເປັນຢາລະບາຍເນາະ. ໃບນັ້ນໃຊ້ແກ້ອັນພູມແພ້ ມີຕຸ່ມຄັນຄາຍເນາະ ຫຼືວ່າຖືກນ້ຳກ້ຽງ ຫຼືວ່າຖືກຄົນຕຳແຍເນາະ ເອົາໄປທຸບໆໆ ແລ້ວກະໄປໂພະເລີຍ ດີໄວ ບັກດີໆ ຫຼືວ່າແມງງອດຕອດບໍເນາະ ແມງງອດຕອດ ແມງງອດດຽດນີ້ນະ ທັບໂພະແລ້ວມັນຈະດູດພິດອອກມາເດີ ມັນຈະດີເຈັບເລີຍໂຕນີ້ນະ. ແກ່ນມັນຫັ້ນມັນຈະຊ່ວຍປົວຂີ້ຮິດເນາະ ເປັນຂີ້ຮິດ ເປັນຂີ້ເຮືອນນີ້ນະ ເອົາແຕ່ແກ່ນມັນທັບໆແລ້ວໂພະເດີ. ທັບໆແລ້ວໂພະ ທັບໝຸ່ນໆ ຕຳໝຸ່ນໆແລ້ວໂພະ ມັນຈະເປັນຢາແກ້ເບື່ອພ້ອມໂຕນີ້ນະ. ຜັກຕຳນິນນີ້ເປັນຢາດີທີ່ສຸດເນາະ. ຢ່າລືມອັນນະ ຜູ້ເຖົ້າຜູ້ແກ່ອາຍຸສູງນະ ຄົນອາຍຸສູງລະດັບ 40 ປາຍຂຶ້ນໄປນະ ເອົາໄປດອງເດີ ເອົາໄປດອງ ເອົາແຕ່ຮາກມັນ ເອົາກົກໃຫຍ່ໆແຮ່ງດີເນາະ ເອົາຮາກໃຫຍ່ໆແຮ່ງດີ ຂຸດເອົາແຕ່ຮາກ ຮາກມັນຈະເປັນຂາວໆ ກໍ ຖ້າດອກມັນກໍເປັນດອກຂາວ ໝາກກໍເປັນໝາກສີແດງເນາະ ຖ້າຍອດມັນຈະເປັນແບບນີ້ແຫຼະ. ແຕ່ວ່າຮາກມັນຢ່າລືມພີ່ນ້ອງ ຮາກຕຳນິນນີ້ນະ ເອົາໄປດອງເຫຼົ້າເນາະ ເຊົ້າສອງແລງສອງ ນົກເຄົ້າບໍ່ຂັນນີ້ ນົກເຄົ້າຂັນດີເດີ. ສຳລັບຜູ້ອາຍຸສູງນະ ຄົນສູງໄວນີ້ຢ່າລືມເອົາໄປຕົ້ມກິນເລີຍເນາະ ແລ້ວກະມັນເຮັດໃຫ້ບຳລຸງຮ່າງກາຍເຮົາອີກ ຢາໂຕນີ້ນະ ອັນຜັກໂຕນີ້ນະ. ຜູ້ໃດມັກຄລິບແລ້ວກະກົດໄລກົດແຊ ຫຼືວ່າຢາກໄດ້ຢາໂຕໃດ ຢາກຮູ້ຢາໂຕໃດ ຍາດຕິພີ່ນ້ອງມີອາການແບບໃດ ຄອມເມັນມາເດີ ຫຼືວ່າທັກມາຫາເບີສ່ວນໂຕຊິບອກເນາະ ໝໍບອກຟຣີເລີຍ. ໝໍກໍມີຢາ ແຕ່ວ່າໝໍຊິບອກຟຣີ ຖ້າວ່າບາງເຂດບາງທ້ອງຖິ່ນບໍ່ໄດ້ ກະຂໍແຕ່ແຮງງານໃຫ້ຄົນໄປເອົາຫັ້ນນະ ຈ່າຍແຕ່ແຮງງານເຂົາເຈົ້າ ໝໍຊິບອກເຂົາເຈົ້າໄປເອົາ ແລ້ວໄປຝາກໄວ້ໃຫ້ເນາະ. ມື້ນີ້ໝໍມາບອກແຕ່ສ່ຳນີ້ ແລ້ວກະຍັງຄລິບຕໍ່ໄປ ຢາກເອົາຢາໂຕໃດນີ້ບອກໝໍມາເດີ.